ຄລິບນີ້ຢາກບອກຄົນທີ່ກຳລັງໄລ່ຕາມຄົນອື່ນຢູ່ ແລະ ຄົນທີ່ກຳລັງໄລ່ຕາມຄົນທີ່ເຄີຍຖິ້ມຕົວເອງໄປ ເພື່ອເອົາເຂົາກັບຄືນມາ. ຢາກບອກວ່າທຸກກ້າວທີ່ເຈົ້າກຳລັງໄລ່ຕາມເຂົາຢູ່ ມັນເທົ່າກັບວ່າເຈົ້າກຳລັງລົດຄ່າຂອງຕົວເອງລົງໄປເທື່ອລະກ້າວ ເທື່ອລະກ້າວ. ເຈົ້າແຮ່ງໄລ່ຕາມເຂົາຫຼາຍເທົ່າໃດ ກໍເທົ່າກັບວ່າເຈົ້າລົດຄ່າຂອງຕົວເອງລົງຫຼາຍເທົ່ານັ້ນ. ໂດຍສະເພາະຄົນທີ່ໄລ່ຕາມຄົນທີ່ຖິ້ມຕົວເອງໄປ ເພື່ອເອົາເຂົາກັບຄືນມາ. ຢາກຖາມວ່າ ຖ້າເຈົ້າໄລ່ເອົາເຂົາກັບຄືນມາໄດ້ ແລ້ວເຈົ້າຄິດວ່າຄວາມຮັກຂອງເຈົ້າມັນຈະຍັງຄືເກົ່າຢູ່ບໍ່? ເຈົ້າຍັງຊິເຊື່ອເຂົາໄດ້ແບບສະໜິດໃຈຢ່າງທີ່ເຈົ້າເຄີຍເຊື່ອບໍ່? ແລະ ຄົນທີ່ຖິ້ມເຈົ້າໄປ ເຂົາຈະກັບມາຮັກເຈົ້າແບບທີ່ເຄີຍຮັກບໍ່? ສິ່ງທີ່ຄວນເຮັດຫຼັງຈາກຖືກຖິ້ມ ບໍ່ແມ່ນການໂພສຮູບຮ້ອງໄຫ້ເສຍນ້ຳຕາລົງເຟສ, ແຕ່ສິ່ງທີ່ຈະມາໂຊໃຫ້ເຂົາເຫັນ ຄືຄວາມສຳເລັດຂອງເຮົາຕ່າງຫາກ. ໄປເຮັດໜ້າມາໃໝ່, ເສີມນົມໃໝ່, ຊື້ລົດໃໝ່, ຊີວິດໃໝ່ໆທີ່ດີກວ່າເກົ່າ, ເອົາຈົນເຂົາຮູ້ສຶກເສຍດາຍ, ບໍ່ແມ່ນສົມນ້ຳໜ້າ. ຄົນທີ່ເອົາແຕ່ໄລ່ຕາມຄົນອື່ນ ມີແຕ່ຄົນທີ່ບໍ່ຮູ້ຄຸນຄ່າຂອງຕົວເອງ ແລະ ບໍ່ຮູ້ຈັກສ້າງຄຸນຄ່າໃຫ້ກັບຕົວເອງ. ຖ້າຄົນທີ່ຮູ້ຈັກຄຸນຄ່າຂອງຕົວເອງດີພໍ, ເຂົາຈະບໍ່ມີທາງໄລ່ນຳຄົນອື່ນ, ເພາະເຂົາຮູ້ວ່າເຂົາຄືສິ່ງທີ່ດີພໍ ແລະ ຈະບໍ່ໄລ່ຕາມຄົນອື່ນ ເພື່ອເຮັດໃຫ້ຄຸນຄ່າໃນຕົວເອງລົດນ້ອຍຖອຍລົງໄປ. ຢ່າງໃນໜັງ ໃນລະຄອນ, ຄົນທີ່ເອົາແຕ່ໄລ່ຕາມຄົນອື່ນກໍມີແຕ່ນາງຮ້າຍ ຕົວໂກງ ທີ່ຊີວິດເຂົາບໍ່ມີຫຍັງດີ, ປອງແຕ່ຊິຈັບເອົາຄົນດີໆມາເປັນຜົວເປັນເມຍ ຄືນາງເອກກັບພະເອກ. ເຈົ້າກໍເລືອກເອົາວ່າເຈົ້າຊິເປັນນາງຮ້າຍທີ່ເອົາແຕ່ໄລ່ຈັບຄົນອື່ນ ຫຼື ຊິເປັນນາງເອກທີ່ມີແຕ່ຄົນຍາດກັນເຂົ້າມາຫາ. ຄົນທີ່ປະຕິເສດຄວາມຮັກຂອງຂ້ອຍ, ຂ້ອຍບໍ່ເຄີຍເສຍໃຈເລີຍ, ແຕ່ຂ້ອຍເສຍດາຍແທນທີ່ເຈົ້າພາດສິ່ງດີໆຄືຂ້ອຍໄປ.